ກ່ອນ ລົດໄຖເຮົາລະຂຶ້ນກ່ອນ. ຄິດຜິດແລ້ວ ຄັນເອົາລົງໄປນີ້ ຄິດຜິດແຮງ. ນີ້ບໍ່ຄຳນີ້ແຫຼະ ຫຼຸດໃໝ່ ຫຼຸດໃໝ່ ກໍເລີຍ ປົກກະຕິນາທົ່ງນີ້ນະ ຄັນວ່າສະເພາະນາໄຮ່ນີ້ນະ ບໍ່ຫຼຸດ ແຕ່ວ່າມັນເປັນນ້ຳແຊ່ ກໍຍັງໂລ່ງ ພີ່ນ້ອງເອີຍເນາະ ແຕ່ເກົ່າກໍເປັນວ່າຫຼຸດແຮງໃນ ເບິ່ງເດີ ຂະໜາດອັນຍ່າງສຳຫຼວດເບິ່ງຊື່ເດ້ນີ້ ຍັງຫອບເລີຍ. ປາດ ມັນຊິໄດ້ບໍ່ແບບນີ້? ມັນບໍ່ຄຳບໍ່ກ້າລົງມາດອກ. ໂອ້ຍ ປີນີ້ຊິເຮັດຈັ່ງໃດເດ? ປີນີ້ຊິເອົາລົດລົງໄປໄຖດຳໄດ້. ເອົາ ພີ່ນ້ອງ ລຸ້ນກັນວ່າມັນຊິອັນລອດບໍ່ງານນີ້ ຫຼືວ່າບໍ່ລອດ ພີ່ນ້ອງເອີຍເນາະ. ບໍ່ຄຳຍັງກັ້ນໃຈມັບໆຢູ່. ນາແປງໃໝ່ນີ້ ສົມກັບເພິ່ນຊ່າເພິ່ນລືຢູ່ເດ້ ພີ່ນ້ອງເອີຍເນາະ. ເພິ່ນວ່າ 3 ປີ ຈັ່ງເອົາລົດໄຖລົງໄດ້ ແຕ່ວ່າອັນນີ້ຍັງບໍ່ທັນຮອດ 3 ປີຊ້ຳ ພີ່ນ້ອງເອີຍ. ແລ້ງດຽວກໍຍັງບໍ່ທັນໄດ້ວິດຊ້ຳ ຫາກະດຸດອັນຊ່ວງນີ້ນາ ພີ່ນ້ອງເອີຍ ຊ່ວງເດືອນ ມໍ່ໆ ເດືອນ 4 ຊິເຂົ້າເດືອນ 5 ນີ້ແຫຼະ. ມາ ມາ ພີ່ນ້ອງເອີຍເນາະ ມື້ນີ້ນັ້ນຊິໄດ້ດິນຂີ້ຕົມ ພີ່ນ້ອງເອີຍ. ມື້ນີ້ກະວ່າຊິໄດ້ດິນຂີ້ຕົມແນ່ນອນມື້ນີ້ນະ. ຊາບໍ່ຄຳຄຶດເດ້ ນັ່ງຢູ່ຫົວໂພນ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ມາເອົາລົດຂຶ້ນ ຖ້າມາເອົາລົດຂຶ້ນນັ້ນ ຈາກຂີ້ຕົມຊ່ອຍແດ່ເດີ ພີ່ນ້ອງເອີຍ. ຈະດິນຂີ້ຕົມຜູ້ດຽວລະບາດນີ້. ເປີດພາບເປີດຄລິບເບິ່ງກ່ອນ ພີ່ນ້ອງເອີຍເນາະ ກ່ອນຊິອັນລົງໄປລຸຍ. ບໍ່ຄຳຄຶດລະແວງໃນຫົວໃຈນີ້ ຢ້ານ ໂອ້ ບໍ່ລອດແນ່ນອນ. ຢ້ານແມບຂີ້ຕົມ ຢ້ານຄວາຍອັນເຫຼັກແມບຂີ້ຕົມດິນຢູ່ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີ ພີ່ນ້ອງເດີເນາະ. ທັກທາຍສະບາຍດີ FC ກັນເບິດທຸກຜູ້ທຸກຄົນ ພົບພໍ້ກັນກັບບ່າວຄຳຄືເກົ່າ. ມື້ນີ້ນະ ໂອ້ ຂະໜາດເຫັນຮອຍຕີນຄວາຍຍ່າງລົງໄປແມບນ້ຳ ຖືກຍັງພຽງຫົວເຂົ່າເລີຍ ພີ່ນ້ອງເອີຍເນາະ. ເອົາ ຊິຍ່າງລົງໄປຢຽບເບິ່ງກ່ອນ ພີ່ນ້ອງ ວ່າມັນຊິເປັນຈັ່ງໃດ. ຫຼຸດໃໝ່ ເບິ່ງເດີ. ອໍ ໂທ້ ມັນຊິເຮັດໃຫ້ບໍ່ຄຳໄຫ້ອີ່ຫຼີເດ້ແບບນີ້. ມັນບວມນ້ຳຫັ້ນນະ ພີ່ນ້ອງເອີຍເນາະ. ຢ້ານຢຽບໄມ້ໜາມນີ້ກໍປານນັ້ນ ບໍ່ຄຳກໍໄດ້ ຫາໃໝ່. ປາດໂທ້ ພີ່ນ້ອງ ຕາຍຄັກໆ ບາດນີ້ ບໍ່ຄຳ ເບິ່ງ ເຮັດຄັກແທ້. ເອົາ ພີ່ນ້ອງເບິ່ງໄປນຳກັນເດີ ພີ່ນ້ອງເດີ. ຫວັງວ່າໂທລະສັບຊິບໍ່ຕົກ. ໂອ້ຍ ຫາຢຽບເບິ່ງກ່ອນນະ ຢ້ານມັນ ບ່ອນໃດມັນໂລ່ງ ຫາບໍ່ຄຳ. ປະ ເລິກແທ້ນີ້ ມັນຊິໄດ້ບໍ່ອັນນີ້? ບ່າວຄຳນີ້ຢ້ານເບິດມື້ໂລດ ເພິ່ນຄຸມເອົາລົດຂຶ້ນ. ເບິ່ງເດີພີ່ນ້ອງ ມື້ນີ້ພໍດີຜິວເຂົ້າ. ໂອ້ ບໍ່ໄດ້ ບໍ່ໄດ້ໂຕນີ້ ຊິໄດ້ເອົາທາງພຸ້ນກ່ອນ ທາງນີ້ຮັບປະກັນບໍ່ໄດ້ ບໍ່ໄດ້. ພໍດີໄຫ້ເລີຍ ບໍ່ໄດ້ ເບິ່ງເດີພີ່ນ້ອງ. ບໍ່ແຮງເດ້ ມັນບໍ່ມີຜູ້ເອົາລົດຂຶ້ນຊ່ວຍເດ້ແບບນີ້. ໂອ້ ມັນບໍ່ໄດ້ແບບນີ້ ສຳຫຼວດເບິ່ງກ່ອນ. ອັນນີ້ຕ້ອງສຳຫຼວດເບິ່ງກ່ອນ ພໍດີໄຫ້. ໂອ້ ຂະໜາດແຖວແຄມມັນເດ້ນີ້ ນີ້ ບ່ອນບ່າວຄຳຢູ່ຕອນນີ້ ຂະໜາດແຄມມັນຍັງຫຼຸບເລີຍເດ້ນີ້. ນີ້ ໂອ້ ໂອ້ ແລ້ວພີ່ນ້ອງເອີຍ ເຮັດມາຕັ້ງອາຄຸງດີປີ ພໍດີພຽງຫົວເຂົ່າ ຕາຍ. ຂະໜາດເຮົາຍ່າງແຕ່ໂຕມາຊື້ກໍຍັງບໍ່ແຮງຢູ່ນະ ຄັນວ່າເອົາລົດລົງໄປ ໂອ້ຍ ລອງເບິ່ງເດີ. ຢ່າໄປຫຍອກກໍໄດ້ນາ ດຸດໃໝ່ນີ້ ເປັນອັນນາທາງນ້າເຂີຍເພິ່ນ ພີ່ນ້ອງເນາະ ເຂີຍກັບອັນນ້າສາວ ເປັນນ້ອງຂອງອັນເມຍບ່າວຄຳນີ້ແຫຼະ. ດຸດໃໝ່ ດຸດໃໝ່ກັນເລີຍ. ປົກກະຕິນາທົ່ງນີ້ນະ ຄັນວ່າສະເພາະນາໄຮ່ນີ້ນະ ບໍ່ດຸດ ແຕ່ວ່າມັນເປັນນ້ຳແຊ່ ກໍຍັງໂລ່ງ ພີ່ນ້ອງເອີຍເນາະ. ແຕ່ເກົ່າກໍເປັນວ່າດຸດແຮງໃນ ເບິ່ງເດີ ຂະໜາດອັນຍ່າງສຳຫຼວດເບິ່ງຊື່ເດ້ນີ້ ຍັງຫອບເລີຍ. ປາດ ມັນຊິໄດ້ບໍ່ແບບນີ້? ມັນກໍຄຳບໍ່ກ້າລົງມາດອກ. ໂອ້ຍ ປີນີ້ຊິເຮັດໄດ້ເດ້ ປີນີ້ຊິເອົາລົດລົງໄປໄຖດຳໄດ້ ຊິເອົາລົດລົງໄປໄຖ ສົມມຸດເນາະ ສົມມຸດວ່າເຮົາຊິຫວ່ານນີ້ ເອົາລົດລົງໄປໄຖກ່ອນກໍບໍ່ໄດ້ຄືເກົ່າ ພີ່ນ້ອງເອີຍ ໂລ່ງ. ຊິຫາວິທີແນວໃດ FC ແນະນຳມາເບິ່ງດູ ມັນມີວິທີບໍ່? ເຫັນວ່າເຮົາໄຖແຕ່ຊ່ວງພຸ້ນ ຊ່ວງອັນເພິ່ນດຸດໃໝ່ ຕັ້ງແຕ່ຝົນຍັງບໍ່ທັນໄດ້ຕົກພຸ້ນ ພີ່ນ້ອງເອີຍ ມັນກໍຊິໄດ້ຢູ່ຕອນນັ້ນ. ອັນນີ້ມັນຝົນຕົກແລ້ວ ນ້ຳມັນແຊ່ແລ້ວ ມັນເຮັດໃຫ້ດິນມັນບວມ ມັນຂຸຍບັດນີ້. ປາດໂທ້ ຕົກຫຼຸມຮັກ ບໍ່ຄຳຕົກຫຼຸມຮັກບໍ່ນີ້? ເບິດເທີ ເບິ່ງພີ່ນ້ອງ ຂະໜາດແຄມັນເດີນີ້ເດີ. ໂອ້ ໂອ້ ສຳຫຼວດເບິ່ງກ່ອນ ສຳຫຼວດຍັງເຫຼືອແຕ່ຄືໃດລະ ເບືອເຮົາກະວ່າມັນບໍ່ໄດ້ກໍຫົວປ້າຍຕິດກາແລ້ວເດ້ນີ້ ມັນບໍ່ໄດ້ ເຮົາກໍບໍ່ຕ້ອງຝືນມັນ. ຕະກີ້ນະ ປານນີ້ຫາພຸ້ນແຫຼະ ປົກກະຕິແຖວນີ້ນະເປັນໄຮ່ນາເກົ່າກໍໂລ່ງຢູ່ແລ້ວ ມັນເປັນນ້ຳອ່າງນ້ຳແຊ່ນະພີ່ນ້ອງເອີຍ. ນາເພິ່ນຫວ່ານເປັນທີ່ຮຽບຮ້ອຍແລ້ວ ທາງເທິງ. ຍ່າງເບິ່ງຊິດອກ ທາງບໍ່ກ້າມາຊິດອກ. ຊິໄຖແຕ່ແຖວນັ້ນ ເວລາເຮົາໄຖມັນບໍ່ໄດ້ແລ້ວກໍ ຫ້ວຍ ກັບຂຶ້ນໄປໄຖນາໂນນພຸ້ນ ພີ່ນ້ອງເອີຍເນາະ. ນີ້ທາງໂນ້ນນະ. ຊິລອງສ່ຽງເບິ່ງບ່ອນໂນ້ນນີ້ກ່ອນພີ່ນ້ອງເອີຍ ວ່າມັນຊິໄດ້ບໍ່. ບ່ອນບ່າວຄຳຍ່າງເມື່ອກີ້ນີ້ນະ ໂອ້ຍ ບໍ່ໄດ້ແນ່ນອນ ຮັບປະກັນ 100%. ຂະໜາດບ່ອນໂນ້ນນີ້ຍັງມີບ່ອນໂລ່ງບ່ອນຫຍັງໃດ໋. ງານນີ້ຕ້ອງລອງເບິ່ງກ່ອນພີ່ນ້ອງເອີຍເນາະ. ເອົາ ຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີ. ລອງເບິ່ງ ບໍ່ລອງບໍ່ຮູ້. ຫາລົດໃໝ່ນີ້ ໄປດິນກໍໄດ້ນີ້. ໂອ້ ຖ້າເບິ່ງວ່າຄຳໃຫ້ເດີພີ່ນ້ອງເດີ. ຊິມາຮອດພີ້ບໍ່ ຫຼືວ່າຈັ່ງໃດ? ເອົາ ຊິຕັ້ງກ້ອງໄວ້ກ່ອນ. ແດດຊ້ຳ. ມາພີ່ນ້ອງ ມື້ນີ້ນະ ຕັ້ງໃຈຢຸດພີ່ນ້ອງເອີຍ ຢຸດ ບໍ່ໄດ້ອອກໄປຂ້າງນອກ ແລ້ວຊິມາໄຖຂຸດໂຕນີ້ໃຫ້ມັນແລ້ວ. ຕະກີ້ແຮງນ້ຳຫຼາຍກວ່ານີ້ ຕະກີ້ນະ. ເອົ້າ ບໍ່ໄດ້ ບໍ່ໄດ້. ຂະໜາດຍັງບໍ່ທັນຮອດໃສຊ້ຳພີ່ນ້ອງເອີຍ. ເພິ່ນວ່ານ້ຳມັນແຫ້ງໜ້ອຍໜຶ່ງອີກ ຖ້າໃຫ້ນ້ຳແຫ້ງອີກກ່ອນ ອາດຊິໄດ້ຢູ່. ນີ້ມັນໂລມໜຽວນີ້ ນີ້ ເບິ່ງເດີ ຮອດບໍ່ທັນຢູ່. ອໍ ຈະໄຫ້ແລ້ວແຫຼະລົງມານີ້. ຕອນນີ້ນີ້ຄາແລ້ວພີ່ນ້ອງ ລົດໄຖຄາແລ້ວ ຕ້ອງກົດໄຖເອົາກ່ອນ ກົດໄຖເອົາແລ້ວຂຶ້ນກ່ອນ. ຄິດຜິດແລ້ວ ຂະໜາດລົງໄປນີ້ ຄິດຜິດແຮງ. ເດີພີ່ນ້ອງ ຂະໜາດເປົ່າກິ້ງຂຶ້ນນີ້ ຍັງບໍ່ແມ່ນງ່າຍ. ຕາຍແບບນີ້ ແຕ່ແຄມມັນນີ້ແຮງໜັກ. ຄັນວ່າເອົາລົງໄປນະ ໂອ້ຍ ກຸມບໍ່ຂຶ້ນເບິດມື້ພີ່ນ້ອງ ມັນໂລມເບິດເດ້ ພໍແຮງ. ເບິ່ງເດີ ຮູບບ່ອນກີ້ນີ້ນະ ຍອມແລ້ວ ບ່າວຄຳຍອມແລ້ວ. ຂະໜາດຍັງບໍ່ໄດ້ໄປຮອດໃສຊ້ຳພີ່ນ້ອງເອີຍ ຢູ່ແຕ່ແຄມມັນຊື່ໆ ປືນມັນງ່າຍ. ວ່າຂຶ້ນແຫຼະ ຕົວນີ້ນະບໍ່ໄດ້ ສຳລັບບ່າວຄຳບໍ່ໄດ້. ໂລ່ງເບິດເລີຍ. ໂອເຄພີ່ນ້ອງ ຄລິບນີ້ກໍຄືຊິຈົບກ່ອນເດີພີ່ນ້ອງເນາະ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມຮັບຊົມເບິ່ງຄລິບໃຫ້ບ່າວຄຳແດ່ເດີພີ່ນ້ອງເນາະ. ໂອເຄພີ່ນ້ອງ ສະບາຍດີພີ່ນ້ອງເອີຍ.